ສະບາຍດີທ່ານຜູ້ຊົມ, ມື້ນີ້ກະເພັດຊິພາທຸກຄົນໄປຕັດເອົາຫວາຍເນາະ, ໄປຕັດຫວາຍມາກິນເດີ. ກຳລັງລົງສວນ, ບັນຍາກາດກະດີດີເນາະ ຫຼັງຝົນຕົກນີ້ເນາະ. ຍ່າງໄປສວນເນາະ, ໄປກັບພວກແມ່ປຸ້ງ ພວກຍ່າງມານຳຫຼັງແລ້ວ. ໄປເນາະ ໄປເບິ່ງນຳກັນເລີຍເນາະ ວ່າຊິໄດ້ຫວາຍໜ້ອຍຫຼາຍສ່ຳໃດ. ຫວາຍປູກເອງເນາະ ຫວາຍຂົມ. ບັນຍາກາດກະດີດີ ຫຼັງຝົນຕົກ ທົ່ງໄຮ່ທົ່ງນາ. ຮອດສວນຫວາຍແລ້ວເນາະ, ກຳລັງຊິຕັດຫວາຍເດີ. ນີ້ພຸ່ມຫວາຍເຮົາເນາະ, ມີສາມສີ່ຍອດເນາະນີ້. ທາງພຸ້ນກະຍັງຫຼາຍຢູ່ເນາະ ທາງພຸ້ນເນາະ. ເອົາບ່ອນນີ້ກ່ອນເນາະ, ຕັດຫວາຍເດີເນາະ. ນີ້ຫວາຍກຳລັງງາມນີ້. ຍອດຫວາຍເນາະ, ຍອດຫວາຍຂົມນີ້. ງ່າຍໆ ແຕ່ຕ້ອງລະວັງເນາະ ໜາມມັນຫຼາຍ. ໂອ້ຍ ເກາະ ອຸ້ຍ ເນາະ ນີ້ ໄດ້ແລ້ວຍອດໜຶ່ງ. ໄດ້ຮອຍປອກເນາະ ກ່ອນ. ນີ້ ໄດ້ແລ້ວ ຍອດສອງ ເອົາໝົດຊະ. ຍາວຄະລໍ ຍາວແທ້ເນາະ ເນາະ ບາດນີ້ເນາະ ປອກແລ້ວບາດນີ້ເນາະ ປອກເອົາຍອດມັນເນາະ. ນີ້ຍອດມັນກະ ນີ້ຍອດອ່ອນມັນເນາະ. ນີ້ເນາະ ພີ່ນ້ອງ ຍຸງກະຫຼາຍເລີຍ ຟ້າວເຮັດຟ້າວເມືອເນາະ ຍຸງຫຼາຍ ຝົນຫາກະຕົກມາໃໝ່ໆ. ຕ້ອງລະວັງເນາະ ໜາມມັນຫຼາຍເນາະ. ນີ້ ໄດ້ແລ້ວຍອດໜຶ່ງ. ຕ້ອງລະມັດລະວັງເນາະ ຢ້ານມັນຫັກ. ເອົາພໍກິນແລ້ວກະພໍເນາະ ເອົາໄວ້ໃຫ້ມັນໃຫຍ່ອີກ ເອົາປະມານຫ້າຫົກຍອດ. ຍຸງ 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 ນ້ອງເອີຍ. ໜາມຫຼາຍໂພດ. ໄດ້ແລ້ວນີ້ ແກະເລີຍເນາະ ໄດ້ແລ້ວແກະເລີຍ ງ່າຍ ແກະກະໄດ້. ຮຽບຮ້ອຍ. ຫານບ້ານນາເຮົາເນາະ ຍອດຫວາຍ ຍອດບຸນ ຍອດສານ ໂອ້ ສຸດຍອດ ແກງກັບໄກ່ ຊີ້ນໝູ ຖືວ່າສຸດຍອດເນາະ. ອັນນີ້ກໍຄືຫວາຍເນາະ. ໂຍງງ່າຍເລັກນ້ອຍ. ຢ້ານມັນຫັກ ຄ່ອຍແກະເອົາ ຫຼອດ. ເກືອບຖືກມືກ້ອງແລ້ວ. ຕັດເລີຍ. ພໍບໍ່? ໂອ້ໂຫ ຢ່ານາງເດ້ນີ້ນະ. ນີ້ຄືຢ່ານາງຄວາມງາມ. ງາມໂພດ ແກ່ ແກ່. ງ່າຍໆ ບໍ່ຍາກຈັກໜ້ອຍ. ນີ້ເຫັນບໍ່ ງາມສຸດ. ນີ້ ບາດດຽວ. ຂອງອະນາໄມໃຫ້ມັນເນາະ ເພື່ອມັນຊິປົງລູກຕໍ່ໄປເນາະ. ເຮົາກໍຕ້ອງໄດ້ຮັກສາໃຫ້ມັນ. ບັນຍາກາດກໍດີດີ ພີ່ນ້ອງເອີຍເນາະ, ອາກາດຫຼັງຝົນຕົກເນາະ. ຢູ່ໄຮ່ຢູ່ສວນເນາະ. ນີ້ງາມອີ່ຫຼີ. ວິທີການເອົາຫວາຍເນາະພີ່ນ້ອງ, ສວນຫວາຍ. ນີ້ພີ່ນ້ອງເອີຍ ແຖວນີ້ຫຼາຍໆນີ້ເນາະ, ມີແຕ່ປ່າກໍຫວາຍມາເນາະ ນີ້ແຖວນີ້. ໂອ້ໂຫ ເນາະ ຫຼາຍເລີຍພີ່ນ້ອງເອີຍເນາະ, ຫຼາຍໆໆໆ ສ່ຳຊິກິນເນາະ, ພໍໄດ້ກິນຢູ່ເນາະ, ຂາຍອີກເນາະ. ໃຜຕ້ອງການກໍສັ່ງໄດ້ເນາະ, ສັ່ງແລ້ວກໍຊິໄປຕັດໃຫ້ເນາະ. ເນາະແຖວນີ້. ກອງປະນີ້ແລ້ວກໍ ບາດແລ້ວມັນແຫ້ງເຮົາກໍຈູດເນາະ. ມີແຕ່ໜໍ່ງາມໆ ພີ່ນ້ອງເອີຍ ໜໍ່ໃຫຍ່ໆ ທັງນັ້ນ. ຍອດເລີຍ ຂາວໆ ເລີຍເນາະ. ນີ້ ງາມ ອາຫານເນາະ ອາຫານລາວໆ ນີ້ ແກງຫວາຍໃສ່ ອ່ອມຫວາຍໃສ່ໄກ່ ຫຼືໃສ່ຊີ້ນກໍແຊບເນາະ ພີ່ນ້ອງເນາະ. ໂອ້ ຕັດໃຫ້ໜ້ອຍ. ໂອ້ຍ ປັກເນາະ. ຍອດສຸດທ້າຍເລີຍເນາະ ພໍແລ້ວ ພໍດີ ພໍກິນແລ້ວເນາະ. ນີ້ຍອດສຸດທ້າຍເນາະ ຍອດງາມ ອວບໆ ໂອ້ ນີ້ປອກແບບນີ້ເນາະ ບາດດຽວຮອດອ່ອນໂລດເນາະ. ງ່າຍ ໂອ້ ນີ້ ງາມແທ້ເລີຍ ແກ່ໂພດ ຕັດອອກ. ຂົມ ແຊບຢູ່. ເມື່ອຍຫຼາຍພີ່ນ້ອງເອີຍເນາະ ຕັດຫວາຍ ຕັດຫວາຍກໍພໍໄດ້ກິນເນາະ ເທົ່າໃດ 10 ຍອດເນາະ ເອົາ 10 ຍອດພໍ ເອົາມາແກງກິນເນາະ. ບັດນີ້ເຮົາຊິມາເກັບຢານາງເນາະ ເອົາເມືອແກງກັບຫວາຍເຮົາເນາະ ມາອ່ອມກັບຫວາຍເນາະ. ນີ້ຫວາຍເຮົາເມື່ອກີ້ເນາະ ມີແຕ່ຍອດງາມເລີຍພີ່ນ້ອງເອີຍ. ນີ້ຢານາງເຮົາກໍຫຼາຍໆເນາະ. ນີ້ເນາະ ຊີວິດພໍພຽງເນາະ ຢູ່ຕາມສວນເນາະ ຢານາງກໍມີ ຫວາຍກໍມີ ເກັບມາກິນເອງເນາະ ປອດໄພ ບໍ່ໄດ້ຊື້ ປະຢັດແດ່ ຊ່ວງນີ້ເນາະ ຫາຫຍັງກໍຍາກ. ນີ້ບັນຍາກາດເນາະ ຢານາງກໍມີແຕ່ໂຕງາມເດີພີ່ນ້ອງ. ນີ້ເຄືອຢານາງເນາະ ຫຼາຍ. ນີ້ເຄືອຢານາງເຮົາເນາະ ມີແຕ່ໃບນ້ອຍພີ່ນ້ອງເອີຍ ມີແຕ່ໃບນ້ອຍ ໃບໃຫຍ່ບໍ່ມີເນາະ. ເກັບຢານາງກ່ອນເນາະ ນີ້ຢານາງເຮົາເນາະ. ຢານາງເນາະ. ນີ້ເອົາໜໍ່ໄມ້ບັດນີ້ເນາະ, ຫຼັງຈາກເກັບຢານາງແລ້ວ ຫຼັງຈາກເກັບເອົາຫວາຍແລ້ວ ເຮົາມາເອົາໜໍ່ໄມ້ຕໍ່ເນາະ. ສະດວກສະບາຍເນາະ ຍາມນີ້ເນາະ ພີ່ນ້ອງເອີຍ, ຂອງກິນເນາະ. ນີ້ໜໍ່ໄມ້ເຮົາ ເຫັນບໍ່? ໜໍ່ໄມ້ລ້ຽງນ້ອງ. ນີ້ກໍແມ່ນເນາະ ແຕ່ບໍ່ເອົາມັນ ນ້ອຍໂພດ. ມາເບິ່ງເບື້ອງນີ້ ນີ້ເນາະ ນີ້ເນາະ. ບໍ່ມີສຽມເອົາຜ່າເລີຍ. ນີ້ ໄປເທື່ອດຽວໄດ້ຄົບໝົດທຸກຢ່າງເນາະພີ່ນ້ອງ. ໄປບ່ອນດຽວໄດ້ຄົບເບິດ. ນີ້ເຫັນບໍ່? ໜໍ່ໄມ້ ເອົາ ນີ້ເຫັນບໍ່? ສົດໆໂລດເນາະ ເອົາມາແຕ່ກໍຢ່າງດີໄດ໋ນີ້ໄດ໋. ນີ້ອີກເນາະ ເອົາຕົວນີ້ອີກແລ້ວກໍພໍເນາະ. ນີ້ ເຫັນບໍ່? ເອົາມາແກະກ່ອນເນາະ. ໜໍ່ໄມ້ກໍໄດ້ ຢານາງກໍມີ ຫວາຍກໍຫຼາຍພີ່ນ້ອງເອີຍເນາະ. ອຸດົມສົມບູນ ສະດວກສະບາຍ ຂອງກິນ. ນີ້ ມືຈັກແກງ ໄປບ່ອນດຽວໄດ້ຄົບໝົດທຸກຢ່າງເນາະພີ່ນ້ອງເນາະ. ຮ້ອນຫຼາຍ ຮ້ອນຫຼາຍ. ໜໍ່ໄມ້ລ້ຽງນ້ອງເດີພີ່ນ້ອງ. ຮອດຍາມຝົນແລ້ວເນາະ ມັນກໍອອກມາ. ນີ້ ສຸດຍອດ. ແນວນີ້ແກະສະໄຕເຜັດເນາະ ແກະແບບຊີ້ເລີຍເດີເນາະພີ່ນ້ອງເນາະ. ລວດເລັວທັນໃຈ. ນີ້ ນີ້ເຫັນບໍ່? ສຸດຍອດ. ນີ້ ບໍ່ມີຫຍັງຍາກ. ເກືອບຖືກມືກ້ອງເນາະພີ່ນ້ອງເນາະ ມັນປິວໄປເນາະ. ນີ້ສຸດຍອດເລີຍ ຂາວຈ້ວະ. ນີ້ແຫຼະເນາະ ຂອງແຊບບ້ານນາພີ່ນ້ອງເອີຍ. ໜໍ່ໄມ້ໜໍ່ນາງ ນີ້ ແປັບດຽວ. ລຽບຮ້ອຍ. ນີ້ຜົນງານເຮົາມື້ນີ້ພີ່ນ້ອງເອີຍ ນີ້ ມີທັງຫວາຍທັງໜໍ່ໄມ້ເນາະ ຜົນງານມື້ນີ້ ພໍກິນແຫຼະຊ່ຳນີ້ເນາະ. ຫວາຍກໍໄດ້ ນີ້ ເຫັນບໍ່? ມີໂຕງາມໆເລີຍ ຫວາຍກໍໄດ້ເນາະ. ນີ້ເຫັນບໍ່? ສຸດຍອດ ສຸດຍອດ ສຸດຍອດ. ໜໍ່ໄມ້ພ້ອມ ນີ້ ພໍກິນແລ້ວຊ່ຳນີ້ເນາະ ບໍ່ເອົາຫຼາຍ ເອົາໄວ້ກິນຫຼາຍເທື່ອ ນີ້ເນາະ. ຄລິບເຮົາກະ ມື້ນີ້ກະຄລິບເຮົາຈົບລົງພຽງເທົ່ານີ້ເນາະ. ຂອບອົກຂອບໃຈເດີເນາະ ທີ່ໃຫ້ການຕິດຕາມແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍເນາະ. ບາຍບາຍ. ພົບກັນໃໝ່ໃນຄລິບຕໍ່ໄປເດີເນາະ. ບາຍບາຍ.